ຂ້ອຍຈູດ. ໂອ້ ເຈົ້າໄປຈູດນີ້ມັນກໍລາມໄປເບິດແລ້ວແຫຼະນີ້. ລາມຢູ່ໃສ? ລາມໄປສວນເພິ່ນພຸ້ນແຫຼະ. ບໍ່ດອກ. ຢ້ານເອົາໄວ້ບ່ອນນີ້ລະກະຊິຫຼາຍອີກ. ໂອ້ ເຂົ້າຄັກກະດີມີດເຈົ້າເນາະ. ແມ່ນ. ຄືວ່າໂຊກໃຫຍ່ລົ້ນທັບບໍ່? ແມ່ນ. ໂຊກຫຍັງນະ? ຫັ້ນແລ້ວ. ຮະ? ໂຊກໃຫຍ່ລົ້ນທັບຄໍ. ໃຫຍ່ລົ້ນທັບຄໍ. ໂດຍ. ຫາຍໃຈອອກຢູ່ບໍ່? ຫາຍໃຈບໍ່ອອກ. ຫາຍໃຈບໍ່ອອກ. ທັກທາຍກັບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດຈຸຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະພີ່ນ້ອງເອີຍ. ຢູ່ທີ່ເຮືອນຊານຂອງນ້ອງປັອບເພິ່ນເນາະພີ່ນ້ອງເອີຍ. ຄືໄດ້ຍິນຂ່າວວ່າໂຊກໃຫຍ່ລົ້ນທັບບໍ່ເນາະພີ່ນ້ອງເອີຍ. ຈັກວ່າທັບຄໍແລ້ວໄປຈັກປານນີ້ເນາະ. ເອີຍເນາະພີ່ນ້ອງເອີຍ ໂຊກຫຍັງເດ້ເນາະພີ່ນ້ອງເອີຍ. ເອົາ ດຽວເຂົ້າໄປຖາມນ້ອງເພິ່ນນຳກັນເນາະພີ່ນ້ອງເອີຍ. ຄືວ່າມີໂຊກໃຫຍ່ ໂຊກໃຫຍ່ວ່າເນາະ. ເປີຍໆຢູ່ພຸ້ນເນາະ. ຕັດຫຍັງກົກລູແລ້ວນະ? ລາວບໍ່ຮ້າຍບໍ່ ຕັດກົກລູແລ້ວນະ? ມັນຫ້ອຍຢູ່ດິນເຮົາເນາະ. ເອີ ສະບາຍດີເດີ. ສະບາຍດີເດີ. ແມ່ນບໍ່ກົກລູ? ແມ່ນ. ແຕ່ຍັງນ້ອຍພໍດີແລ້ວເຮົາຕັດເນາະ. ແມ່ນໆ ເອົາໄວ້ມັນກໍບໍ່ໃຫຍ່ດອກ ມັນຈຶ່ງບໍ່ງໍເດ້. ອັນນີ້ຕົ້ນອັນນີ້ມັນຖົມໝົດເລີຍ. ທາງເຫິງບໍ່ໄດ້ ທາງກີ້ນີ້. ໂດຍ. ທາງດຶງໃບໄວ້ພຸ້ນ ແລ້ວກໍຈູດບາດນີ້. ໂອ້ ຈົ່ງໄປບ່ອນນີ້ແຫຼະ. ຈົ່ງບ່ອນນີ້ໃຫ້ມັນແຫ້ງແລ້ວຈະຄ່ອຍຈູດ. ໂອ້ ເຈົ້າໄປຈູດນີ້ມັນກໍລາມໄປເບິດແລ້ວແຫຼະນີ້. ລາມຢູ່ໃສ? ລາມໄປສວນເພິ່ນພຸ້ນແຫຼະ. ບໍ່ດອກ. ຢ້ານເອົາໄວ້ບ່ອນນີ້ລະກະຊິຫຼາຍອີກ. ໂອ້ ເຂົ້າຄັກກະດີມີດເຈົ້າເນາະ. ແມ່ນ. ປຶດເດ້ ເອີ ຈັກພັນນີ້ມີດນີ້ນະ? 50. 50. ໂດຍ. ເອີ ເຂົ້າຄັກເນາະ. ໂດຍ. ໄປຊື້ມືໃຫ້ເມຍຖາງຫຍ້າກ່ອນ. ຊື້ໄໝ? ຄັກອີ່ຫຼີເດ້. ເອີເນາະ. ແມ່ນ ບໍ່ ເບິ່ງຈັກພັນນະ ຄືຈັ່ງບໍ່ໄດ້ອອກເຫື່ອອອກແຮງນີ້. ແມ່ນ ເຮົາໄປເສຍຫຍ້ານີ້ ປ້າ ບັກໄວໆ ຂ້ອຍເຮັດແລ້ວກໍມ່ວນ ແບບເຮົາບໍ່ໄດ້ອອກແຮງຫຼາຍເດ້. ເພາະມີດຄົມຢູ່ແລ້ວ. ຄັນມີດບໍ່ຄົມນີ້ ໂອ້ຍ ຄັກເດ້. ເຮົາກໍເຮັດຍາກຄືກັນ. ບໍ່ໄດ້ໄປບໍ່ມື້ນີ້? ໄປໃສ? ທາງໄອ້ເສຍຫຍ້າ. ອໍ ບໍ່ໄດ້ໄປ. ໃຊ່ ຄືວ່າໂຊກໃຫຍ່ລົ້ນທັບບໍ່? ແມ່ນ. ໂຊກຫຍັງນະ? ຫັ້ນແລ້ວ. ຮະ? ໂຊກໃຫຍ່ລົ້ນທັບຄໍ. ໃຫຍ່ລົ້ນທັບຄໍ. ໂດຍ. ຫາຍໃຈອອກຢູ່ບໍ່? ຫາຍໃຈບໍ່ອອກ. ຫາຍໃຈບໍ່ອອກ. ເອີ ໂຊກໃຫຍ່ຄືຫຍັງເຮີ້ຍນະ? ມີງົບ. ມີງົບ. ສົມທົບເຮືອນ. ສົມທົບເຮືອນ. ໂດຍ ໄດ້ຄົບແລ້ວ. ຄົບເບິດແລ້ວບັດນີ້. ໂດຍ. ໂອ້ ຖືວ່າລໍແຕ່ຊ່າງມາເຮັດບັດນີ້ເນາະ. ແມ່ນ ເຮັດໄວກໍໄດ້ໄວ. ໂອ້ ດີໃຈນຳ ດີໃຈນຳເນາະ. ໂດຍ ໂດຍ. ໃຜເຮັດກໍມີຄວາມສຸກ. ຄິດວ່ານ້ອງເພິ່ນຊິບໍ່ໄດ້ເນາະພີ່ນ້ອງ. ແມ່ນ ສຸດທ້າຍກະມີງົບມາຄົບຮຽບຮ້ອຍພີ່ນ້ອງເອີຍ. ໂດຍ ທາງໃຜ? ທາງເບົາສຽງ. ທາງເບົາສຽງ. ໂດຍ. ຈັກລ້ານນັ້ນນະ? 21 ລ້ານ. 21 ລ້ານເນາະ. ກະອາດຊິກວ່າຫັ້ນອີກ ເພາະວ່າທາງອ້າຍເພິ່ນຊື້ຫຼາຍ ປາແດກ ແປ້ງນົວ. ໂອ້ ແລ້ວກະໄຂ່ ແລ້ວກະມີນ້ຳສົ້ມ ຂະໜົມແດ່. ອໍ ເພິ່ນຊື້ມາໃຫ້ຫັ້ນບໍ່? ໂດຍ. ເອີ ແລ້ວກະເງິນສ່ວນທີ່ເຫຼືອເພິ່ນໄດ້ເອົາມາ ແລ້ວກະ ແຈ້ງບໍ່? ແມ່ນ ແລ້ວກະມີງົບໃຫ້ນ້ອງໃຊ້ນຳ ລ້ານໜຶ່ງ. ໂອ້ ຄັກໆໆ. ໂດຍ. ເອົາມາແບ່ງກັນໃຊ້ນີ້ເດີ. ໂອ້ ເຂົ້າຈະອ່ອນແຕ່ຜ້າແລ້ວນີ້ເດ້ນີ້. ກໍເຮົາບອກແລ້ວເດ້ວ່າໃຫ້ຊື້ແມ້. ບໍ່ແພງ. 50 ພັນຕິ? ໂດຍ ຢ້ານມັນໄປຊື້ມາ ຢ້ານມັນບໍ່ຄົມຄືຂອງເຈົ້ານະ. ຄົມ ຄົມເບິດມີດແບບນີ້ນະ. ແຕ່ເຮົາກໍເບິ່ງນຳແມ່ນບໍ່? ເຮົາບໍ່ເບິ່ງກໍບໍ່ຮູ້ໄດ໋ ຈັກຕົວໃດຄົມບໍ່ຄົມນະ. ເຈົ້າໄປເບິ່ງເອງບໍ່ອັນນີ້ນະ? ເບິ່ງເອງຕົວະ. ເອົາ ມີແຕ່ວ່າລໍຊ່າງເພິ່ນມາເຮັດດຳເນີນການບາດນີ້ພີ່ນ້ອງເອີຍ. ໂດຍ. ງົບສະເພາະແຕ່ໃນໂຕເຮືອນນີ້ຄົບເບິດແລ້ວບາດນີ້ເນາະ. ແມ່ນ. ຄົບເບິດແລ້ວ. ຄັນຊິຂາດ ຂາດແຕ່ຫ້ອງນ້ຳຫ້ອງໃນແຫຼະບາດນີ້ເນາະ. ໂດຍ. ໄດ້ແລ້ວເນາະເບື້ອງເຮົານີ້. ຈັ່ງວ່າແລ້ວ ຈັກມັນຄຸງຮອດໃສຂອງເຈົ້າ. ແຖວນີ້ແຫຼະ. ໃຜ? ເອົາ ທັງແມ່ເຮົາ. ຮະ? ແມ່ເຮົາ. ແມ່ເຈົ້າ? ໂດຍ. ໃຫ້ມັນຊ້ຳໆຂຶ້ນແລ້ວຄ່ອຍຊິຈູດ. ແລ້ວຊິເຮັດແບບເຮົາຊິຈູດ ເຮັດແຖວນີ້ຫັ້ນ ເຮົາຊິຖາງ ແລ້ວເຮົາຊິ ຄັນເຮົາມີນ້ຳ ແລ້ວເຮົາຊິເຮັດ ເຮັດຫຍັງ? ເຮົາຊິເຮັດສວນ. ເຮັດສວນ ສວນຜັກ. ກວດມາຈູດແລ້ວລະນີ້. ເຮົາຈູດນີ້ກໍງາມ ເປັນຜຸຍ. ເປັນຜຸຍເລີຍ. ແມ່ນ ແລ້ວຈຶ່ງງາມ. ຈັບພ້າຖາງນີ້ກໍຍັງສ່ຽວຢູ່ເດ້ພີ່ນ້ອງເອີຍ ຄຸມື້ນີ້ ຢ້ານໄອ້ເພິ່ນມາໄອ້ປິດສ້າງໄດ້ຢູ່. ເອົາ ແມ່ນບໍ່? ແມ່ນ ຊ່ອງບໍລີກັບໂດນອີກແລ້ວເດ້. ໂດນອີກແລ້ວບໍ່? ໂດນອີກແລ້ວ. ຫາກະໂດນບໍ່? ໂດນມື້ນີ້. ມື້ນີ້? ແມ່ນ. ໄປຢູ່ໃສ? ຊ່ອງໃໝ່ລາວນະ ຊ່ອງນັ້ນລາວກໍເຈີອີກແລ້ວ. ອໍ ບໍລີ. ເຈີອີກແລ້ວ. ເອົາ ເພິ່ນໄປຖ່າຍອີ່ຫຍັງອີກລະ? ຈັກຖ່າຍອີ່ຫຍັງ ມັນບໍ່ໄດ້ແຈ້ງວ່າຜິດຕົວໃດຕົວໃດຫັ້ນນະ ແບບມັນປຶບມາແລ້ວມັນປິດສ້າງລາຍໄດ້ເລີຍຫັ້ນນະ. ຕົ້ນອາຍເພິ່ນເດ້ ເນາະ. ເພາະວ່າຫາກະສ້າງຊ່ອງມາກະໃໝ່ໆ ພີ່ນ້ອງເອີຍ ບໍ່ມີໃຜຢາກໃຫ້ມັນເກີດ ພີ່ນ້ອງເອີຍ. ແມ່ນ. ໂອ້ ເນາະ ອ້າຍເພິ່ນເມືອແລ້ວບໍ່? ຄືກໍດີ ເພິ່ນກໍຍັງອັນນັ້ນ ຍັງໄຄຢູ່ ເພິ່ນມີຫຼາຍຊ່ອງແດ່ ພີ່ນ້ອງເອີຍ. ໂດຍ. ແຕ່ຕອນນີ້ກໍເຫຼືອຢູ່ຊ່ອງດຽວລາວວ່າ. ອໍ ເນາະ ເຫຼືອຢູ່ຊ່ອງດຽວທາງບໍລີ. ໂອ້ ໜໍ່ໄມ້ອັນດຽວ ເອົາໄປກິນສອງເທື່ອພຸ້ນ. ແກງອ່ອນຄັກໄດ໋ ພີ່ນ້ອງເອີຍ ໜໍ່ໄມ້. ປໍ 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 ໜໍ່ໄມ້ໃຜ? ໜໍ່ໄມ້ຂ້ອຍ. ໜໍ່ໄມ້ເຈົ້າ. ມັນແມ່ນຂອງເຈົ້າຢູ່ບໍ່? ເອົ້າ ຕະກີ້ຂອງເຂົາເຈົ້າ ເຮົາຊື້ດິນອັນນີ້ເດ້. ເອົາ ເນາະ ຊື່ມັນບໍ່ໄດ້ຄຸງພີ້ ແຕ່ວ່າດິນເຈົ້າ ຢູ່ ແລ້ວເຂົາເຈົ້າເອົາໃຫ້ເອົາກິນເລີຍ. ເຂົາເຈົ້າໃຫ້ເອົາກິນເລີຍ. ໂດຍ. ກໍເຮົາບອກວ່າໜໍ່ໄມ້ໃຜ? ໜໍ່ໄມ້ເຮົາ. ນີ້ເດ້ ວ້າ ໃຊ່ ນີ້ ບອງ ເຮົາເອົາກິນສອງເທື່ອ ອັນນີ້ອັນໜຶ່ງ ຢູ່ນີ້ອັນໜຶ່ງ ຈັ່ງໃດເຮົາກໍໄດ້ສັບກິນຢູ່ໃນ ແມ່ນ ມັນປາກເຮົານີ້. ເຈົ້າຖາງອອກມັນໃຫ້ມັນຫ່າງໆ ມັນຈັ່ງເກີດຄັກ. ຂ້ອຍຖາງໝົດແລ້ວເດ້ນີ້ ເຫັນບໍ່? ແລ້ວໂຕນີ້ຫັ້ນກະ ຂ້ອຍຢາກຖາງຢູ່ ແຕ່ຖາງບໍ່ໄດ້ ບໍ່ມີມີດ. ໃຊ່ ໂຕໃດ? ເຈົ້າຕ້ອງຕັດເຫງົ້າໂຕນີ້ ຕັດໂຕນີ້ອອກກ່ອນ. ໂຕນີ້ຫັ້ນຢ້ານຜູ້ໃດ ຂ້ອຍລືມແລ້ວ ຈັກຜູ້ໃດຢາກໄດ້ຫັ້ນນະ. ໃຜ? ຄົນໃນທີມງານນີ້ບໍ່? ແມ່ນ. ບ່າວຕູນບໍ່ຈັກ? ບໍ່ແມ່ນ. ບໍ່ແມ່ນບໍ່? ໂດຍ. ໃຜຢາກໄດ້? ຂ້ອຍລືມ ຂ້ອຍລືມແລ້ວ ຈັກຜູ້ໃດ. ເຮົາຕ້ອງຕັດເຫງົ້າມັນກ່ອນ ເຮົາຈັ່ງສາງເຂົ້າໃນໄດ້. ຢູ່ນີ້ກໍໜໍ່ໄມ້ ໜໍ່ໄມ້ໃຜ? ໜໍ່ໄມ້ຊ່າງໄຟບໍ່? ແມ່ນ. ຄັນເວລາອ້າຍເຫັນຄົນແບບ ຄັນອ້າຍມີນ້ອງຫັ້ນນະ ອ້າຍເຫັນຄົນແບບ ເຂົາເອີ້ນອີ່ຫຍັງເກາະ ໄປຕົກປາຢູ່ໜອງ ອ້າຍຊິເຮັດແນວໃດ? ຮະ? ຄັນອ້າຍເຫັນຄົນໄປຕົກປາຢູ່ນຳໜອງ ອ້າຍຊິເຮັດແນວໃດ? ເຫັນຄົນໄປຕົກປາໃນໜອງ ໂດຍ ໜອງປາທີ່ເຮົາປ່ອຍນີ້ບໍ່? ແມ່ນ ອ້າຍຊິວ່າແນວໃດ? ໂຢ ຂ້ອຍກໍຮ້າຍແລ້ວແຫຼະ. ອ້າຍຊິວ່າແນວໃດ? ລັກປາບໍ່ ແລ້ວແຫຼະ. ຢ່າຕົກປາຂ້ອຍເດີບໍ່? ແມ່ນ ຈະເຮັດແນວໃດບັດ? ເອົາ ແລ້ວປາເຈົ້າຊື່ຫຍັງ? ໂອ້ ເມື່ອຍນຳເຈົ້າເດ້. ເອົາ ນັ່ງຊະເມື່ອຍກ່ອນ ເອົາ ວາງຜ້ານະ ຂ້ອຍແຮງຢ້ານນີ້. ໂດຍ. ເນາະ. ເວົ້າແນວນີ້ຂ້ອຍໄດ້ງົງເລີຍຂ້ອຍ. ເອົ້າ ກໍແນວອ້າຍບອກວ່າເປັນນ້ອງອ້າຍ ແລ້ວປາອ້າຍເດ? ປາຂ້ອຍຊື້ມາປ່ອຍເນາະ. ເອົ້າ ແລ້ວປາອ້າຍຊື່ຫຍັງ? ຊື່ປາ ຊື່ປາເກັດແລບ ປາກິນຫຍ້າ ປາປາກ. ເອົ້າ ມັນບໍ່ມີຊື່ອັນນັ້ນນະ. ມັນມີ. ຊື່ວ່າແນວໃດ? ຊື່ປາກິນຫຍ້າ. ປາກິນຫຍ້າ. ເອົ້າ ຄັນບໍ່ແມ່ນປາກິນຫຍ້າ ຂ້ອຍກໍເອົາຕົວະ ຄັນປາກິນຫຍ້າ ຂ້ອຍຊິໄປຄືນເດີ. ໃຜພາເຈົ້າເວົ້າ? ຕິກຕັອກ. ຂ້ອຍກໍຍອມແລ້ວເຈົ້າເວົ້ານີ້. ແລ້ວເພິ່ນບອກວ່າປາຂ້ອຍຊື່ຈອນນີ່. ຊື່ຈອນນີ່. ແມ່ນ. ແລ້ວເຮົາກໍບອກໄວ້ວ່າ ຄັນເຫັນຈອນນີ່ແລ້ວຂ້ອຍຊິສົ່ງຄືນ. ກໍລະເມື່ອຍນຳເຈົ້າ. ອາລົມດີເລີຍເນາະມື້ນີ້ເນາະ. ໂດຍ. ດີໃຈນຳນ້ອງເພິ່ນພີ່ນ້ອງເອີຍ. ງົບເຮືອນຊານຖືວ່າແລ້ວບໍ່ແລ້ວ. ໂດຍ. ທີ່ຂາດຕອນນີ້ກະເປັນຫ້ອງນ້ຳກັບເຮືອນຄົວເນາະ. ແມ່ນ. ເຮືອນຄົວວ່າຊິເອົາເຮືອນໂຕເກົ່ານີ້ແຫຼະ. ເອີ ເອົາເຮືອນໂຕເກົ່າເນາະ. ແຕ່ວ່າກໍຕ້ອງໃຊ້ຫຍັງກໍໃສ່ຢູ່ຜ້າກະຈາດຫັ້ນນະ. ອໍ. ແບບເຮົາປ່ຽນແບບເບຍແປ້ນກໍໄດ້ນະ ແບບ ໂດຍ ບໍ່ຕ້ອງແບບເອົາງາມໆຫັ້ນນະ ແບບ ໂດຍ ເອົາເບຍຊື່ໆເນາະ ເຮົາຊື້ ໂດຍ ບ່ອນເຂົາເຈົ້າເຮັດທານຫັ້ນກໍພໍໄດ້ຢູ່ ຄັນເຮົາມີງົບຫັ້ນນະ. ໂອ້ ວ່າຊຽງເພິ່ນມາແຈ້ງມື້ກີ້ນີ້ບໍ່? ໂດຍ ຫາກໍມາຕອນແລງນີ້. ເຫັນຢູ່ເພິ່ນແວະຢູ່ໃນມານີມາດ. ໂດຍ. ເຫັນເພິ່ນແວະຊື້ເຄື່ອງຊື້ຂອງຢູ່. ໂດຍ. ຊິແມ່ນຊື້ມາຝາກເຈົ້ານີ້ບໍ່ຈັກ ຂ້ອຍກໍບໍ່ໄດ້ຖາມ ຟ້າວເມືອຊັກເຄື່ອງ. ມີຫຼາຍຄົນ ຢູ່ໃນລົດອ້າຍ ຂ້ອຍເຫັນຢູ່ໃນລົດອ້າຍເພິ່ນຫຼາຍ ກະຈັກຂອງຜູ້ໃດແດ່ ຂ້ອຍບໍ່ຮູ້ຄືກັນ. ອໍ ເຄື່ອງຫັ້ນບໍ່? ໂດຍ ແລ້ວກະມີຂອງຂ້ອຍນຳຢູ່ຫັ້ນ. ໂດຍ. ຊື້ໄປຝາກໄປຕ້ອນຫັ້ນແຫຼະ. ໂດຍ. ເຫັນເພິ່ນຊື້ໝາກນັດມາເຕັມຫຼັງລົດຢູ່. ເບິດແລ້ວໝາກນັດ. ເບິດແລ້ວບໍ່? ແມ່ນ. ເບິດແລ້ວບໍ່ຂອງເຈົ້າ? ເບິດແລ້ວ. ໄດ້ຫຍັງກິນເຂົ້າແລງ? ອໍ ໄດ້ພໍດີຕົ້ມໜໍ່ໄມ້ຢູ່ ແຕ່ຍັງບໍ່ສຸກ. ຕົ້ມໜໍ່ໄມ້ຍັງບໍ່ສຸກ. ໂດຍ ແລ້ວກໍມີໄຂ່ອ້າຍເພິ່ນເອົາມາໃຫ້ຫັ້ນແຫຼະ ໄດ້ກິນມື້ນີ້. ໜໍ່ໄມ້ຄືຊິໄດ້ກິນມື້ອື່ນ. ໂດຍ. ໄດ້ໄຂ່ ໄດ້ໝີ່ ຕອນແລງແປ້ງນົວ. ເອົາ ມື້ອື່ນນີ້ກໍຕຽມງານເຮືອນນ້ອງດຽງເພິ່ນ ພີ່ນ້ອງເອີຍ. ໂດຍ. ເພິ່ນໄດ້ມາຫາແລ້ວບໍ່? ກະມາແລ້ວ. ມາແລ້ວເນາະ. ໂດຍ. ທາງນ້ອງດຽງບໍ່? ໂດຍ. ມື້ອື່ນບໍ່ ຫຼືມື້ຮືເພິ່ນບອກ? ມື້ຮື. ມື້ຮືເນາະ. ໂດຍ ມື້ວັນທີ 20. ວັນທີ 20. ໂດຍ. ຢ້ານວ່າຄືເພິ່ນບອກລະວ່າ ມື້ອື່ນມາໄດ້ບໍ່ໄລ ຢ່າປະກັນໄດ້ວ່າ ພໍ່ນ້ອງດຽງ. ຕົກລົງມື້ອື່ນຫຼືມື້ຮືວະ? ເອີ ມື້ຮືລະ. ຫາກະມາແຕ່ເຮືອນນ້ອງດຽງບໍ່? ແມ່ນ ມາແຕ່ເຮືອນນ້ອງໃຈດີເພິ່ນ. ໂດຍ ໂດຍ. ເພິ່ນກຳລັງ ທາງອາຈານລາວກຳລັງໄປຈັດເຄື່ອງຈັດຫຍັງຢູ່ ຕຽມຂຶ້ນເຮືອນນີ້ແຫຼະ. ແມ່ນ. ໂດຍ. ມື້ອື່ນກໍໜ້າຈະເອົາພວກເຕັນ ພວກໂຕະ ພວກຕັ່ງຫັ້ນແຫຼະມາ ພໍໄດ້ ໂດຍ ນັ່ງ ພີ່ນ້ອງເອີຍ. ສົມມຸດຂຶ້ນເຮືອນເຈົ້ານີ້ບໍ່ໄດ້ຜູກຄໍຕໍ່ແຂນເດ້ເນາະ. ໂດຍ. ຂຶ້ນແບບລຽບງ່າຍເລີຍ. ໂດຍ ຂຶ້ນແບບທຳມະດາ ກິນມະແລງແປ້ງນົວ ກິນໝາກພອກໝາກເຜັດນີ້ແຫຼະ. ກິນໝາກພອກໝາກເຜັດໄປເນາະ. ໂດຍ. ແບບບໍ່ໄດ້ມີແບບອັນຜູກຄໍຕໍ່ແຂນ ແບບຂ້າໄກ່ຂ້າຫຍັງບໍ່? ກະບໍ່ຮູ້ຄືກັນ. ກະມາເດີ. ເຮືອນຍັງບໍ່ແລ້ວກໍໃຫ້ມາເລີຍ. ຈັກຍາມໃດພີ່ນ້ອງເອີຍ. ແມ່ນ. ເຮືອນຍັງບໍ່ທັນຕັ້ງຢູ່. ທາງອາຈານລາວເພິ່ນ ເຈົ້າໄດ້ຖາມຫຼືບໍ່ອາຈານລາວ? ຖາມແລ້ວ. ລາວວ່າມື້ໃດ? ຄືຊິປະມານມື້ວັນພຸດນີ້ແຫຼະ. ວັນພຸດເນາະ. ອໍ ໂອເຄ ກໍຍັງໄຄເປັນມື້ວັນພຸດ ຂຶ້ນເຮືອນນ້ອງດຽງແລ້ວ ແລ້ວກໍຍົກມື້ວັນ ວັນຈັນ ວັນ ຄານ ມື້ວັນຈັນ ຂຶ້ນເຮືອນນ້ອງດຽງ. ໂດຍ. ວັນຄານໃຫ້ເພິ່ນມາຂຶງເນາະ. ໂດຍ. ຂຶງໝ່ອງຍົກໝ່ອງຍໍ ໃຫ້ເພິ່ນມາບາກເສົາບາກຫຍັງ ພີ່ນ້ອງເອີຍ. ມື້ອື່ນເລີຍ. ມື້ອື່ນເພິ່ນມາບໍ່? ແມ່ນ. ແມ່ນແລ້ວ ເພື່ອເພິ່ນແລ້ວເດ້. ໂດຍ. ມື້ອື່ນເພິ່ນມາບາກເສົາບາກຫຍັງ ພີ່ນ້ອງເອີຍ. ໂດຍ. ໄດ້ນັດຊ່າງເພິ່ນນະບໍ່? ຊ່າງເພິ່ນ ຜູ້ເພິ່ນມາມື້ອື່ນບໍ່ຊ່າງ? ກະທາງບ່າວສຽງບອກວ່າຊ່າງມາ ຊິມາມື້ອື່ນ. ອໍ ໂດຍ ໂດຍ. ໂດຍ. ຊ່າງມາໃຫ້ເພິ່ນມາບາກເສົາບາກຫຍັງໃຫ້ ພີ່ນ້ອງ. ໂດຍ. ບໍ່ແມ່ນບາກເສົາບາກຫຍັງໃຫ້ ມາກະກຽມວຽກນີ້ແຫຼະໄວ້ເນາະ. ແມ່ນ. ເພາະວ່າເຮົາເຮັດຈໍ້ໆ ຢ້ານມັນບໍ່ທັນພີ່ນ້ອງ. ໂດຍ ມັນ ເພື່ອເພິ່ນຊິເຮັດແລ້ວ ເພື່ອເພິ່ນບາກ ມື້ອື່ນມາບາກ ມື້ຮືເຄິ່ງເນາະ. ໂດຍ ຄືຊິແລ້ວມື້ອື່ນເລີຍບໍ່ຈັກ. ບາກນີ້ບາງ ມີແຕ່ບາກຊື່ໆ ແລ້ວກໍເຄິ່ງ ແລ້ວກໍເມືອ. ໂດຍ ໜ້າຈະແລ້ວມື້ອື່ນເລີຍເນາະ. ແມ່ນ ແລ້ວກໍຖ້າມື້ຍົກຍໍແມ່ນບໍ່? ໂດຍ ທາງອ້າຍເພິ່ນກໍຊິມາຄືກັນບໍ່? ໃສ? ທາງຊ່າງນະ. ມື້ຍໍນະ? ແມ່ນ. ກໍມາແລ້ວເນາະ ຊ່າງແລ້ວພານຳເຮັດບໍ່ ເຮັດເນາະ ຕອກໃນນັ້ນໃນນີ້. ເຮົາບໍ່ຮູ້. ຕ້ອງຊ່າງແລ້ວມາ ອັນຕອກໝ່ອງນັ້ນຕອກໝ່ອງນີ້ກໍ ໂດຍ ມີແຕ່ຊ່າງເພິ່ນຫັ້ນແຫຼະ ເພິ່ນ ເຮົາມີແຕ່ຍໍແຫຼະເນາະ. ແມ່ນ ເຮົາມີແຕ່ມາຊ່ອຍຍົກຍໍຂຶ້ນຊ່ອຍເພິ່ນຊື່ໆ. ອໍ ໂດຍ ແບບວ່າອັນເຮັດແນວນັ້ນແນວນີ້ກໍຕ້ອງຊ່າງເພິ່ນຫັ້ນແຫຼະ. ໂດຍ ເຮົາບໍ່ຮູ້ຫຍັງດອກເຮົານະ. ແມ່ນ. ຊັ້ນເຮົາຊິຈ້າງເພິ່ນວະ. ຂ້ອຍຄິດວ່າ ເອົາ ໃຫ້ເຮົາຂຶ້ນຕອກຕະປູ. ບໍ່ແລ້ວ ຈັ່ງຫັ້ນລະໃຫ້ຊ່າງເຮັດຕໍ່. ແມ່ນ ມີແຕ່ເຮົາມາຍົກຍໍຕັ້ງຂຶ້ນຊ່ອຍເພິ່ນຊື່ໆເດ້. ຈັບຊ່ອຍ ຕອກຕະປົງຕະປູຫາຊ່າງເພິ່ນເບິດແລ້ວແຫຼະ. ອໍ ຈັບຊ່ອຍແຕ່ມື້ຍົກມື້ຍໍຊື່ນິດໜ້ອຍຫັ້ນແຫຼະ. ໂດຍ ແຕ່ວ່າກໍເປັນບາງບ້ານ. ໂດຍ ອັນທາງບ່າວໄລໄປຢູ່ບ້ານໃດເນາະ ຢູ່ບ້ານເທີມບໍ່ ຢູ່ບ້ານເທີມ ຫຼືບ້ານອີ່ຫຍັງນີ້ແຫຼະ. ບ້ານກຸກກູ້. ຮະ ບ້ານກຸກກູ້ໄວ້ໃສບັດ ຢູ່ບ້ານເທີມນີ້ ທາງຊາວບ້ານເພິ່ນ ເຮັດຊ່ອຍບໍ່? ແບບເພິ່ນມາຕອກຊ່ອຍຂໍ້ຊົງຂໍ້ຊອງອີ່ຫຍັງຈົນແລ້ວຈົນທົ່ວ ຊ່ອຍຊ່າງນະ. ອໍ ໂດຍ ມາເຕະຕີນສອກຕີນເສົາໃຫ້ມັນພຽງກັນແລ້ວຄັກແນ່ ເພິ່ນຈັ່ງໄດ້ເມືອຫັ້ນນະ. ອັນນີ້ກໍຄືຊິຄືກັນລະຫວາ ແຕ່ວ່າ ບ້ານຂ້ອຍນີ້ ບໍ່ຮູ້ຄືກັນ ແຕ່ວ່າ ໂດຍ ຕາມທີ່ອ້າຍເຮັດຜ່ານມານະ ມີຢູ່ເຮືອນໄອ້ນ້ອງພອນບໍ່ ຫຼືປະມານນີ້ແຫຼະ ເຮືອນໜ້າຈະເປັນເຮືອນນ້ອງພອນນີ້ແຫຼະ. ໂດຍ ເພິ່ນຢູ່ຊ່ອຍແບບໃສ່ຂໍ້ສອກຂໍ້ຊອງ ເຕະສອກເຕະເສົາ ຕີນເສົາອີ່ຫຍັງຈົນແລ້ວອະ. ອັນນີ້ ມື້ໜຶ່ງອະ ເພິ່ນມາຊ່ອຍມື້ໜຶ່ງເລີຍອະ. ອໍ ຄົນທີ່ເພິ່ນໄປຫາມານະ ກໍບໍ່ຮູ້ຄືກັນ. ອັນນີ້ຄືຊິ ໂດຍ ແບບ ກໍຄືເຮືອນນ້ອງລ້ຽງ ກໍເຮືອນນ້ອງລ້ຽງນ້ອງໃຈດີ ກໍເຮົາຍົກຍໍ ເພິ່ນຍົກຍໍຊ່ອຍໃຫ້ແລ້ວ ແລ້ວເພິ່ນກໍປະໃຫ້ທາງຊ່າງຫັ້ນແຫຼະເຮັດ. ກັບ ອໍ ຊ່າງເພິ່ນບໍ່ຍາກດອກ ເຮົາຍົກຍໍຂຶ້ນໃຫ້ແລ້ວ ຊ່າງເພິ່ນຈັດການເອງ. ຂຶ້ນເດັ່ນໆ. ຮະ? ຂຶ້ນໄປເລີຍ. ຂຶ້ນຫຍັງ? ຂຶ້ນໄປເຮັດ. ເຈົ້ານະຊິຂຶ້ນ. ຊ່າງ. ກະຊ່າງຫັ້ນແຫຼະເຮັດເນາະ ເຮົາບໍ່ເຮັດບໍ່ເປັນດອກເຮົານະ. ໂດຍ ໂຕໃດໂຕໃດກໍມີແຕ່ຊ່າງເພິ່ນຫັ້ນແຫຼະ. ອໍ ໂດຍ ຊິໃຫ້ເຮົາເຮັດ ເຮົາກໍບໍ່ຈ້າງແລ້ວ ເຮັດ ຫາຄົນໃນບ້ານນະມາເຮັດຊ່ອຍຊະ ເນາະ. ຂ້ອຍຄິດວ່າເຮົາເຮັດກ່ອນມື້ຫັ້ນ. ບໍ່ ຊ່າງເພິ່ນຈັດການທຸກຢ່າງ. ອໍ ໂດຍ ບໍ່ຍາກດອກ. ໂດຍ ຊ່າງເພິ່ນຈັດການເອງ ມີແຕ່ທີ່ເພິ່ນຫາມາຊ່ອຍກໍມື້ຍໍຫັ້ນແຫຼະ ຍໍເສົາຫັ້ນແຫຼະ. ໂດຍ ທີ່ເຫຼືອເພິ່ນຈັດການເອງດອກ. ແຕ່ວ່າກະຕາມທີ່ເບິ່ງໃນເຮືອນທີ່ວ່າທາງອັນນັ້ນ ທີ່ລາວເຮັດ ຊ່າງນີ້ເຮັດ ກໍຖືວ່າລະອຽດດີຢູ່ແລ້ວພີ່ນ້ອງເອີຍ. ທາງ FC ເພິ່ນກະໃຫ້ຄວາມສົນໃຈຢູ່ວ່າໃຫ້ເອົາຊ່າງຊຸດນີ້ເຮັດເນາະ. ກະລໍເບິ່ງ ຕິດຕາມຜົນງານເບິ່ງເນາະພີ່ນ້ອງເອີຍ. ວ່າຊິເປັນແນວໃດ ວ່າຊິເປັນແນວໃດ. ໂດຍ ເຮືອນນ້ອງປັອບຊິອອກມາງາມບໍ່ເນາະ. ໂດຍ ມື້ວັນຈັນນີ້ເຮົາແທກກ່ອນ ຄັນໄດ້ບ່ອນນີ້ລະໄປເລີຍ. ຕົ້ນນີ້ບໍ່? ແມ່ນ. ມາບາກຊ່ອຍແດ່ເດີ. ໂດຍ ທີລະສອງສາມເທື່ອກໍໄດ້. ຈັກຊິຕີນໃສ່ແລ້ວລະ ແງ່ນ ແງ່ນລົງເດີ. ມື້ອື່ນນີ້ແຫຼະເນາະ ເຮົາບໍ່ມີຈັກເດ້. ຢືມຄົນໃນບ້ານນີ້ແຫຼະ. ກໍບໍ່ຮູ້ຈັກຊິໄປຢືມຜູ້ໃດ. ລະວ່າເຈົ້າບໍ່ມີບໍ່? ຕັດເອງບໍ່ໄດ້? ຕັດເອງໄດ້ບໍ່? ຈັກນະ. ອ້າວ ໄດ້. ໄດ້ບໍ່? ໄດ້. ໄປ ເຮົາໄປຫາຢືມເດີ. ໂອເຄ. ໄດ້ແລ້ວຊິໃຫ້ບ່າວໄລ່ຕັດ. ໄດ້ ຂ້ອຍຕັດໄດ້ຢູ່ຈັກສະຕິນ. ໂດຍ ຂ້ອຍກໍເຄີຍເຮັດກັບໄມ້ ຜ່າໄມ້ຜ່າຫຍັງຄືກັນ. ອໍ ໂດຍ ເຮັດໄດ້ຢູ່ ແຕ່ກໍບໍ່ເກັ່ງຫັ້ນນະ. ໂດຍ ພໍໄດ້ ພໍຮູ້ຢູ່. ເພິ່ນແຫຼະບາກໜ້າລົງພີ້ແລ້ວແຫຼະ ໃຫ້ມັນລົງທາງນີ້ເລີຍ. ໂດຍ ນັ້ນເດ ອັນເນີ້ຍມັນຊິລົງປະມານນີ້ ແຖວໆນີ້ແຫຼະ. ແມ່ນ. ແຕ່ວ່າມີເຫຼັກຕະປູ ຕອກເຫຼັກຕະປູໃສ່ຫຼາຍໄປຈັກຕົ້ນໄມ້. ບໍ່ຮູ້ຄືກັນ. ຄັນມີເຫຼັກຕະປູລະວັງຫັ້ນແຫຼະ ຢ້ານມັນ ສ່ຽງບໍ່? ມັນຕຳໂສ້ ຢ້ານໂສ້ເພິ່ນບິນ. ໂສ້ຂາດບໍ່? ອັນກໍບໍ່ຂາດດອກ ຄັນມັນໃຫຍ່ອີ່ຫຼີມັນກໍຊິຂາດຫັ້ນແຫຼະ. ອໍ ໂດຍ ເນາະ ຂ້ອຍບໍ່ຮູ້ຄືກັນ ກໍຄືບໍ່ຫຼາຍດອກຕິເນາະ. ເບິ່ງເນາະ ນີ້ຕະປູອີກ ເຕັມໆ ແບບໄມ່ຕ້ອງຫາ. ອັນນີ້ເພິ່ນຫາຊິຕອກໃຊ້ອັນນີ້ເນາະ ຫາກະຕອກ ອັນນີ້ນະ ຄືຊິອັນດຽວຫັ້ນແຫຼະເນາະ. ຄັນຕັດກໍຕ້ອງຕັດໃຫ້ມັນຈຳເລີຍ. ຈຳ ຕັດນີ້ກ່ອນລະຫວາ ຫຼືວ່າຕັດຢູ່ລຸ່ມເລີຍ? ຕັດຢູ່ລຸ່ມເລີຍນັ້ນແຫຼະ. ໂອ້ ເກັ່ງ. ໄດ້ຢູ່ ຕັດຕົ້ນໄມ້ນະ ບໍ່ຢ້ານດອກ. ໂດຍ. ພໍໄດ້ຢູ່. ໂດຍ. ຄັນວ່າຢູ່ບ້ານ ຂ້ອຍເອົາຈັກຂ້ອຍມາຕັດໃຫ້ກໍໄດ້ດອກ ເນາະ. ເສຍດາຍ ມັນຫາກຢູ່ບ້ານໄກເນາະ. ແຕ່ວ່າຈັກຂ້ອຍມັນເປັນຈັກໃຫຍ່ ຈັກລຸ້ນກາງກໍມີ ເຮົາມີຈັກນ້ອຍຈັກຫຍັງກໍ. ອໍ ອ້າຍເຄີຍເຮັດໄມ້ແຕ່ກີ້ບໍ່? ກໍເຄີຍຢູ່ ກໍເລີຍມີຈັກ. ແມ່ນ ເອົາ ອ້າຍເຮັດຕັດພື້ນລົງເຕົາ ເຮັດຖ່ານເຮັດຫຍັງຕະຫຼອດ. ອໍ ໂດຍ. ຜ່າໄມ້ ເຮັດຖຽງໄຮ່ຖຽງນານີ້ ອ້າຍເຮັດຜ່າເອງເບິດ. ອໍ ໂດຍ. ແຕ່ກໍບໍ່ງາມຫັ້ນນະ ເຮັດຂອງຕົວເອງໄດ້ ແບບໄປຮັບຈ້າງກໍບໍ່ກ້າຄືກັນ ເຮົາເຮັດຂອງເຮົາເຮັດບໍ່ງາມເດ້. ກໍພໍຢູ່ ເຮົາກໍໄດ້ແລ້ວເນາະ. ແມ່ນ ເຮົາເຮັດພໍແກ້ໄຂ ແຕ່ໃນເຮືອນໃນຊານເຮົາຊື່ໆ. ໂດຍ. ກໍໄດ້ຊ່ຳ ໂດຍ ກໍບໍ່ຖືວ່າເກັ່ງ ແຕ່ກໍເຮັດໄດ້ຫັ້ນນະ. ກໍພໍດີແຫຼະ ພໍດີຊ່ຳເຮົາໄດ້ຢູ່. ໂດຍ. ຄົນອື່ນບໍ່ງາມ ເຮົາກໍງາມ. ກໍພໍບໍ່ໄດ້ຈ້າງໝູ່ວ່າຊັ້ນຊະ. ໂດຍ. ເຮັດໄດ້ເນາະ. ໂດຍ. ອັນຕັດຕົ້ນມົງຕົ້ນໄມ້ນີ້ກໍມັນບໍ່ມີລີງມີລາຍກໍຕັດໄດ້ຢູ່. ໂດຍ. ຜ່າໄມ້ກໍຂຶ້ນໆລົງໆນີ້ແຫຼະ. ໂດຍ. ເຈືອກຊ້າຍເຈືອກຂວານະ ກໍບໍ່ເປັນຫຍັງ. ກໍແກ້ໄຂໄດ້ນະ ພໍໄດ້ຄ່ອມແລ້ວກໍແລ້ວ. ແມ່ນ ເຮັດໄດ້ຢູ່. ໂດຍ. ໄປຊະ ມີແຕ່ວ່າອ້າຍກັບກ່ອນເດີ. ໂດຍ. ດີໃຈນຳເນາະ. ໂດຍ ຂອບໃຈເດີ. ໂດຍ. ຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນເດີ. ໂດຍ. ໄປ ໂດຍ ນະ ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດຈຸຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລຳລາແລ້ວພີ່ນ້ອງ ສະບາຍດີເດີ.